າປະດັບກິນເດີ. ຕາມຮີດ 12 ຄອງ 14 ເຮົາເນາະ ກະໄດ້ເຮັດຫໍ່ເຂົ້າປະດັບດິນໃຫ້ຍາຍແຕ່ເຊົ້າມື້ນີ້ ເປັນ ຖືວ່າເວລານີ້ປະມານ 2 ໂມງຂຶ້ນໄປເນາະ. ໂປດໃຊ້ພິຈາລະນະຍານໃນການຮັບເບິ່ງ ມັນຊິເຮັດໃຫ້ເຮົານອນບໍ່ຫຼັບກໍເປັນໄດ້. ໂປດໃຊ້ພິຈາລະນະຍານ. ຕອນນີ້ບັນຍາກາດສົດໆ ຢູ່ທີ່ວັດໂພນສະຫວັນເນາະ ແຂວງສະຫວັນນະເຂດເຮົາ ກະໄດ້ມາຢາຍເຂົ້າປະດັບດິນໃຫ້ຜູ້ທີ່ລ່ວງລັບໄປແລ້ວ ກະຄືຍາຍ.